ກ່ອນຊິໄດ້ປະຢ່າກັນນີ້ ອ້າຍກະໄວ້ເລື່ອງອັນນັ້ນດອກ ເລື່ອງແກງຂຽດ. ແກງຂຽດ. ໂດຍ. ເອົາແລ້ວ ເລື່ອງແກງຂຽດ. ແກງຂຽດ ແລ້ວບັດນີ້ເຮົາຫາ ຜົວລະເວົ້າວ່າເຮົາຫາກິນເຂົ້າບໍ່ເອີ້ນອ້າຍ. ສິ່ງມື້ນັ້ນຫາກາງຄືນ ແລ້ວເຮົາຫາໄປການແມງຂະໜູນ ໄປການແມງຂະໜູນມາ ແລ້ວບັດກາງເວັນ ແລ້ວໄປຫາຂຸດຈິດລໍ ບັດໄດ້ຂຽດມາ ໂພດລີນນຸ່ມ ແລ້ວກໍມາກໍບໍ່ລ້າງ ວ່າຕໍ່ໄປຢ່າເຮັດແບບນີ້ເດີວ່າ ຕາຍໄປເຈົ້າກໍຢ່າເຮັດ ໄປຢູ່ໃສກໍຢ່າເຮັດ ເຮົາກໍເວົ້າອີ່ຫຼີອ້າຍ. ແລ້ວຜົວກໍເລີຍວ່າ ກໍຢ່າ ວ່າຢ່າສໍ້ຂ້ອຍ ຂ້ອຍບໍ່ຢາກລ້າງກໍເລື່ອງຂອງຂ້ອຍ ລາວວ່າ. ພີ່ນ້ອງເນາະ ນີ້ແຫຼະເນາະ ຢູ່ຂ້າງຫຼັງຂອງທາງພໍ່ນ້ອງເປວນີ້ກະແມ່ນບ້ານເຮືອນຊານເນາະ ຂອງທາງນ້ອງຕ້າ ຫຼືວ່າບ່າວໜຸ່ມນີ້ແຫຼະພີ່ນ້ອງເນາະ. ຫ່າງເຫີນກັນນານພີ່ນ້ອງເນາະ. ຫຼັງຈາກຫ່າງເຫີນກັນນານເນາະ ບາດນີ້ກະກັບມາ ບາດນີ້ໄດ້ເລີກລາພາຈາກ ໄປຄົນລະທິດຄົນລະທາງແລ້ວບາດນີ້ພີ່ນ້ອງເນາະ. ເຮົາໄລ່ມານີ້ຕັ້ງແຕ່ຜູ້ໃດພີ່ນ້ອງເນາະ ຕັ້ງແຕ່ພົບເຈີກັນກະຢູ່ທຸ່ງໄຮ່ທຸ່ງນາ ຈົນຮອດປັດຈຸບັນໃນຕອນນີ້ກະໄລ່ມາເນາະ ທີ່ດິນທີ່ທາງ ບ້ານເຮືອນຊານ ລານແປ້ນ ຫ້ອງນ້ຳ ຫ້ອງໃນ ຫ້ອງຄົວ ໄຟພື້ນ ພ້ອມຢູ່ກິນ ແລ້ວບໍ່ຕ້ອງຫາຫຍັງແລ້ວລະພີ່ນ້ອງເນາະ. ຄັນຊິວ່າກະພີ່ນ້ອງເອີຍ ມີແຕ່ວ່າຫາຢູ່ຫາກິນໃນຄອບຄົວ ຢາກເພີ່ມເຕີມຫຍັງກະແມ່ນປະຄັບປະຄອງກັນເອົາເນາະ. ແຕ່ວ່າກະພີ່ນ້ອງເນາະ ບຸນຮອດຈອດບໍ່ເຖິງ ຄືເພິ່ນວ່າແຫຼະພີ່ນ້ອງ ບຸນວາດສະໜາບໍ່ມີ ກະບໍ່ໄດ້ຢູ່ ຫຼືວ່າອາດຈະແຕກແຍກກັນເນາະ. ອັນນີ້ກະເຮົາເຊື່ອໃນບຸນໃນທຳ ເຊື່ອໃນບຸນວາດສະໜາ ເລີກລາພາຈາກກັນເນາະພີ່ນ້ອງເນາະ. ທາງບ່າວໜຸ່ມກັບນ້ອງຕ້າ ໄດ້ກິນຮີດກິນຄອງ ກິນງົວລຽບຮ້ອຍແລ້ວພີ່ນ້ອງເນາະ ໄດ້ສອງມື້ ຫຼືວ່າສາມມື້ທີ່ຜ່ານມາ ຕາມທີ່ທາງນ້ອງຕ້າເພິ່ນອັດສຽງບອກທາງພໍ່ນ້ອງເປວກ່ອນ ຢູ່ເໜືອພຸ້ນແຫຼະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເນາະ ມື້ນີ້ກະໄດ້ຮັບຂ່າວຄາວ ກະຫຼາຍຊ່ອງຫຼາຍທີມງານເນາະ ເພິ່ນກະເຂົ້າມາອັບເດດຖາມໄຖ່ເລື່ອງລາວນີ້ແຫຼະພີ່ນ້ອງເນາະ. ສຳລັບທາງພໍ່ນ້ອງເປວກະຄືກັນພີ່ນ້ອງເນາະ ມາຖາມເບິ່ງກ່ອນເນາະ ເປັນຈັ່ງໃດພີ່ນ້ອງເອີຍ ຄືໄດ້ລາພາຈາກກັນ ຢູ່ນຳກັນແລ້ວບໍ່ສ້າງບໍ່ສາ ຫຼືວ່າຢູ່ນຳກັນແລ້ວຝ່າຍໜຶ່ງຂີ້ຄ້ານ ຫຼືວ່າຝ່າຍໜຶ່ງຂະຫຍັນເກີນ ຫຼືວ່າບໍ່ເຮັດບໍ່ສ້າງກັນ ຫຼືວ່າຈັ່ງໃດເນາະ. ອັນນີ້ກໍຕ້ອງຖາມເດ້ພີ່ນ້ອງເນາະ ເພາະວ່າເຮົາກໍຢາກຮູ້ວ່າທີ່ໄປທີ່ມາເປັນແນວໃດ ຄືໄດ້ເລີກລາພາຈາກກັນ ຄືວ່າບ້ານເຮືອນຊານລານແປ້ນກໍຄືວ່າຄົບເບິດເລີຍພີ່ນ້ອງເອີຍເນາະ ບໍ່ມີໝ່ອງຊິຕິແລ້ວ. ເພາະວ່າຄົນປັດຈຸບັນໃນຕອນນີ້ກໍເອົາຄອບເອົາຄົວ ຫຼືວ່າກ່ອນຈະມີຄອບມີຄົວກໍເຂົາເຈົ້າກໍຕັ້ງເປົ້າໝາຍເນາະ ຄວາມຝັນຢູ່ແລ້ວພີ່ນ້ອງ. ຫຼັກໆເລີຍກັບປັດໄຈກໍແມ່ນບ້ານເຮືອນຊານ ຕາມມາກໍລົດຈັກຍານພາຫະນະ ຫຼືວ່າຫ້ອງນ້ຳຫ້ອງໃນ ກ່ຽວກັບໃນຄອບໃນຄົວແຫຼະພີ່ນ້ອງ ທີ່ເຮົາຕ້ອງສ້າງສາ. ແຕ່ວ່າຍົກຕົວຢ່າງນີ້ ຄອບຄົວເພິ່ນນີ້ກໍບໍ່ໄດ້ຫາດ້ວຍຕົນເອງເນາະ ມີແຕ່ທາງຜູ້ໃຫຍ່ສຸດຊ່ອຍ ແລ້ວວ່າທາງທີມງານເຮົາໄດ້ອຸ້ມຊູ ມັນກໍເລີຍເກີດຈາກ ຄືບໍ່ສຽງເວົ້າຫັ້ນແຫຼະພີ່ນ້ອງເນາະ ຖ້າບໍ່ມີບຸນວາດສະໜາກໍບໍ່ໄດ້ຢູ່ ຖ້າເຮົາເຊື່ອໃນບຸນໃນທຳ ອັນນີ້ຍົກຕົວຢ່າງກໍຄືກັນແທ້ໆເນາະພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ກໍບໍ່ເວົ້າຫຍັງຫຼາຍ ດຽວໄປຖາມຈາກຄຳເວົ້າຄຳຈາຂອງທາງນ້ອງຕ້າເນາະ ເພາະວ່າອາດຈະໄດ້ສຳພາດແຕ່ທາງນ້ອງເພິ່ນຄົນດຽວ ເພາະວ່າທາງບ່າວໜຸ່ມນີ້ບໍ່ຮູ້ແລ້ວພີ່ນ້ອງເນາະ ຈັກເພິ່ນຢູ່ທາງໃດໃຈໃດ ແຕ່ວ່າເຮົາຈະສຳພາດຝ່າຍທາງຝ່າຍຍິງຝ່າຍດຽວເນາະພີ່ນ້ອງເນາະ. ໄປພີ່ນ້ອງໄປເບິ່ງຊົມນຳກັນ. ເປັນແມ່ຮ້າງແມ່ໝ້າຍແລ້ວບາດນີ້ພີ່ນ້ອງເອີຍເນາະ. ເອີຍ ຈະວ່າພີ່ນ້ອງເອີຍເນາະ ເຮັດຈັ່ງໃດຄົນເຮົາເນາະ ຄືເພິ່ນວ່າແຫຼະ ເລືອກເກີດບໍ່ໄດ້ ຖ້າໃຜຢາກເລືອກເກີດນີ້ກະຢາກໃຫ້ສະໝ່ຳສະເໝີຕົ້ນສະເໝີປາຍແຫຼະພີ່ນ້ອງເນາະ ແຕ່ວ່າກະ ໂອ້ຍເນາະ ເອົາເນາະ ນີ້ແຫຼະ ຄັນວ່າຢາກມ່ວນຢາກຊື່ນກະແມ່ນຈັດໂຕນີ້ເລີຍພີ່ນ້ອງເອີຍເນາະ ບໍ່ຕ້ອງເວົ້າຫຍັງມາກມາຍ. ຊີວິດ ອັນຢາກມ່ວນຢາກຊື່ນນີ້ຈັດໂລດ ນີ້ເຄື່ອງສຽງນີ້ພີ່ນ້ອງເອີຍ ຮັບຮອງທັງມ່ວນທັງຊື່ນ ພີ່ນ້ອງບ້ານໃກ້ເຮືອນຄຽງກໍໄດ້ມ່ວນອີກເນາະ. ເອົາ ດຽວນີ້ກໍທາງນ້ອງໆເພິ່ນເນາະ ທາງທີມງານຊ່ອງ ແຕ່ລະຊ່ອງກໍເຂົ້າມາຖ່າຍອັບເດດຄວາມເປັນຢູ່ເນາະ ກໍໄດ້ກ່ຽວກັບໃນການຕໍ່ເຕີມສ້າງບ້ານເຮືອນຊານຫຼັງນີ້ແຫຼະເນາະ ກໍມີຫຼາຍສັດທາຢູ່ພີ່ນ້ອງເອີຍ ຫຼາຍຜູ້ໃຫຍ່ຊ່ອຍກັນເນາະ ແຕ່ວ່າເພິ່ນກໍເຊື່ອມໂຍງຈາກສະພານບຸນມາຫັ້ນແຫຼະ. ເອົາ ດຽວເຂົ້າມານີ້ກ່ອນ ຈົບຈາກນີ້ແລ້ວກໍແມ່ນເດີນທາງຈວດເລີຍບັດນີ້ພີ່ນ້ອງເນາະ ພຸ້ນແຫຼະ ພົບພໍ້ກັນຢູ່ເມືອງເຊໂປນ. ມາພ້ອມອາກາດຮ້ອນເອົ້າຊ້ຳນີ້ເນາະ. ແໝ ບາດນີ້ ໂອ້ຍ ບໍ່ສະບາຍປານໃດເດີເຮີ້ຍ ເນາະ. ເອົາ ເຮັດແນວໃດອັນນີ້ເນາະ ຫົວເຫຍກະເນາະ ໝຸ່ນເບິດແຫຼະນີ້. ວ່າຊິບໍ່ໄດ້ເຂົ້າມາອີກເດ້ນີ້ວ່າ. ເອົາ ມາທັກທາຍທາງນ້ອງໆເພິ່ນກ່ອນ. ຊິກັບແລ້ວບໍ່? ກັບແລ້ວ. ໂອ້ ແດດຮ້ອນຊ້ຳເນາະ ອັນຕະລາຍເດ້. ເພາະວ່າບັດຄ່ຳ ຈົນເອົານ້ຳລູບແຫຼະ ຊ່ຳໃດ. ບໍ່ ມັນຮ້ອນເນາະ. ບັດບົດບັດຄ່ຳ ມາກັບຜູ້ໃດ? ຜູ້ດຽວ. ຜູ້ດຽວຄືເກົ່າ. ສາຍດຽວ. ຄິດວ່າຢູ່ເໜືອຊັ້ນດອກ. ພໍ່ກຳລັງຊິເດີນທາງຂຶ້ນມື້ນີ້ແຫຼະ. ໂອ້ ມາເຂົ້າມື້ນີ້ກໍແມ່ນຂຶ້ນເລີຍ. ອັນທາງບ່າວຕ້າເດ້ ບໍ່ໄດ້ເຂົ້າມາບໍ່? ມາແຕ່ເຊົ້າພຸ້ນໄດ໋ ມາແລ້ວເພິ່ນກໍເມືອ. ເພິ່ນຟ້າວໄປວຽກເພິ່ນ ວ່າຊັ້ນ ໄປຟ້າວມາເນາະ ຫຼືວ່າຫັ້ນແຫຼະ. ຟ້າວໄປຟ້າວມານີ້ກໍຂຶ້ນມາຮອດໄດ້ຜູ້ລະຄລິບ ເມືອແລ້ວວ່າ. ເຮັດຈັ່ງໃດບໍ່ຈັກຄວາມຊິວ່າແຫຼະ ວ່າຫຼາຍເພິ່ນກໍວ່ານຳ. ຕາມນັ້ນແຫຼະເນາະ ຕາມເຫດຕາມຜົນ. ໂອ້ ບໍ່ໄດ້ເຂົ້າມາແຕ່ເຫິງເລີຍເນາະ. ໂດຍ ນີ້ກໍ ເບິ່ງນຳກັນແຫຼະ ເປັນແນວໃດກໍໄດ້. ຟັງລາວເວົ້າກໍຄືແບບໜຶ່ງ ຟັງຜູ້ໜຶ່ງເວົ້າຄືແບບໜຶ່ງ. ອັນນີ້ຕ້ອງຖາມທັງສອງຝ່າຍບໍ່ ຫຼືວ່າຝ່າຍດຽວນີ້? ເຮົາບັດເວົ້າວ່າຊິລົງໄປເຮືອນບໍ່ນຸ່ງ ບໍ່ຈັກຮອດເຮືອນລາວ. ບໍ່ ຄັນວ່າມັນເລື່ອງລາວ ຄັນວ່າມັນຈົບແລ້ວກໍຢ່າ. ໂດຍ ເຮົາກໍຖາມໄປທາງນີ້ແລ້ວກໍຈົບກໍຈົບແຄ່ນັ້ນແຫຼະເນາະ. ໂດຍ ຫາໃໝ່. ແມ່ນ. ເລີ່ມຕົ້ນຊີວິດໃໝ່ເນາະ. ແມ່ນ. ບໍ່ຍາກຫຼອກ ຄິດໃຫ້ງ່າຍ. ແມ່ນ ເພິ່ນວ່າ ຄືລາວເວົ້າແຫຼະ ອີ່ຫຍັງມັນກໍບໍ່ໄດ້ຍາກກັນພໍພິລຶກດອກລາວວ່າ ເລື່ອງມູນເລື່ອງມັງກໍຄືວ່າບໍ່ໄດ້ເວົ້າເອົານຳລາວວ່າ. ຈັ່ງຊິແບບສະບາຍເນາະ. ແມ່ນ. ກໍດີຄືກັນຫັ້ນແຫຼະເນາະ ໃຫ້ລູກໃຫ້ເຕົ້າຫັ້ນນະ ລູກຍັງມີຢູ່. ຫຼືວ່າພຸ້ນແຫຼະ ເຈົ້າໂຕເພິ່ນພຸ້ນແຫຼະເນາະ ອີ່ຫຍັງກໍໄດ້. ໂອເຄ ຄັນຊິເວົ້າ ເນາະ ສູ່ຟັງກໍຢ້ານມັນບໍ່ຖືກລອຍເພິ່ນ. ເອົາແຫຼະເນາະ ດຽວໄປຫາທາງບ່າວນ້ອຍເພິ່ນກ່ອນຊະເນາະ. ໂດຍ ນັ້ນແຫຼະ ມາຮອບນີ້ໂດດກ່ອນເນາະ. ໂດຍ ໄປ ເດີນທາງປອດໄພເນາະ. ໂດຍ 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 ໂອ້ ໃສ່ໄດ້ ບໍ່ໄດ້ເດ້ຕົວນີ້ ຮຽບຮ້ອຍໂດຍເດ້ນີ້. ເອົາ ດຽວຖາມເບິ່ງນຳກັນ. ເອົາເນາະ ສະບາຍດີທາງນ້ອງຕ້າອີກຮອບໜຶ່ງ. ໂອ້ ອົມຍັງລູກນະ ເອົາອອກ ເອົາອອກ. ວ້າຍ ຮຽບຮ້ອຍນະ ຫາຍຸງອີກແລ້ວ ຫົກມະນຸງມະໂນໃນອີກແລ້ວ. ເອົາມັນອົມຂະໜົມດີກວ່າ ໄຄບໍ່ຈັກເນາະ. ມັນຍັງສົບຄືບີກແທ້ ເປັນຫຍັງນະ? ຖືກໄມ້. ເອົານີ້ ເອົາຂອງຝາກ. ຂອບໃຈເດີ. ມີເຂົ້າປຽກເສັ້ນກັບຂະໜົມຫັ້ນແຫຼະ ຢູ່ໃນຫັ້ນແຫຼະ. ກິນແລ້ວບໍ່ເຂົ້າ? ກິນແລ້ວ ກິນແລ້ວ ເຂົ້າໃຫ້ວຽກຫາກະຢາມເດ້. ເຈົ້າກິນແລ້ວບໍ່? ກິນມາແລ້ວນີ້ແຫຼະ ກິນແລ້ວກໍຊື້ນີ້ແຫຼະມາຝາກ. ຂອບໃຈຫຼາຍໆ. ໃຜຊະຜູ້ນັ້ນນະ ລູກສາວຄົນໂຕບໍ່? ບໍ່ ຫຼານ ເພິ່ນມາຫຼິ້ນ ນຳ ເອົາມາຫຼິ້ນນຳ. ໂດຍ. ອ່ະ ໄປນັ່ງພຸ້ນກ່ອນກໍໄດ້. ເອົາ ຈຸໃຜເຮັດຢູ່ເຮັດກິນຢູ່ນີ້ບໍ່ເນາະ? ໂດຍ. ເບິ່ງນີ້ ຈົນໃຫຍ່ເປັນບ່າວເລີຍເນາະ ມາຮອບນີ້ກະ ວ່າບໍ່ໄດ້ມາເຂົ້າມານານແລ້ວເນາະ. ໃສ່ ຈຳບໍ່ໄດ້ແລ້ວ ໃຫຍ່ມານີ້ເນາະ ໃຜເປັນຄົນພາໄປໂຮງໝໍນະ? ຮະ ເບິ່ງ ກໍຊິຕິດ ເອົາ ບໍ່ແມ່ນ ຕິດແມ່ພີ່ເນາະ. ດື້ແລ້ວລູກ. ຍ່າງໄດ້ແລ້ວບໍ່? ຍັງອ້າຍ. ເບິ່ງແມ່ເອົາຂະໜົມມາ. ນີ້ເດ້ ອັນນີ້ກໍໄດ້. ດື້ອີ່ຫຼີໄດ໋. ເອົາຄວາມເຮົານີ້ກໍໄດ້. ໃຄຢູ່ບໍ່ໄດ້ເຈັບໄດ້ໄຂ້ເນາະ. ໂດຍ. ສ່ວນຫຼາຍນີ້ ໂອ້ຍ ໄຂ້ໄດ໋ຊ່ວງນີ້. ກິນ. ເນາະ ດຽວກ່ອນອື່ນກໍເອົາເຂົ້າເລື່ອງເລີຍໄດ້ພີ່ນ້ອງເອີຍເນາະ. ໂດຍ. ບໍ່ວ່າເລື່ອງລາວນີ້ກໍເຮົາອາດຊິ ຄົນກໍມາຖາມໄດ້ ແຕ່ວ່າກໍຈັ່ງໃດເນາະ ກໍຮູ້ນຳກັນອີກຮອບໜຶ່ງກໍໄດ້. ສົດໆຮ້ອນໆເລີຍ ໄດ້ຈັກມື້ແລ້ວນີ້ນະ? ກະຫຼາຍມື້ເຕີບແລ້ວ ທີ່ວ່າຄຸຍກັນນີ້ໄດ໋. ໂດຍ. ຕັ້ງແຕ່ທີ່ອັນເຈົ້າແຊັດບອກອ້າຍນັ້ນ ຕອນນັ້ນນັ້ນ ອັນ ມື້ຊືນນັ້ນບໍ່? ມື້ນັ້ນນະ ມື້ກິນຮີດຢູ່ນີ້ບໍ່? ບໍ່ ກິນຢູ່ເຮືອນແມ່ ເຮືອນນາຍພຸ້ນເດ້. ອໍ ບໍ່ໄດ້ກິນຢູ່ນີ້ບໍ່ຊະ? ໂດຍ ກິນຢູ່ເຮືອນນາຍພຸ້ນແຫຼະ. ຮຽບຮ້ອຍເນາະ. ໂດຍ. ຖືກໃບຮັບຕ້ານຮຽບຮ້ອຍ. ໂດຍ. ອັນນັ້ນລາວ ອັນນັ້ນຢູ່ບໍ່? ລາວບໍ່ໄດ້ໃຫ້ບໍ່? ຖືກເຈົ້າ. ໃຫ້ອັນທາງອັນນ້ອງນ້ອຍເພິ່ນນັ້ນໄປ ອັນນັ້ນກໍໄດ້. ເອົາ ພານ້ອງເພິ່ນໄປຫຼິ້ນໄດ້ລູກໄປ. ຫຼິ້ນເຮືອນນ້ອງໝໍໄປ. ນີ້ເອົາຂະໜົມນີ້ໃຫ້ລາວໄປ. ເອົາ ຫຼິ້ນທະເລເດີ. ໂອເຄ ຢູ່ນຳກັນເນາະ. ເອົາເລີ່ມຕົ້ນງ່າຍໆເລີຍ ເປັນຈັ່ງໃດນະ? ກ່ອນຊິໄດ້ປະຢ່າກັນນີ້ ອ້າຍກະໃບເລື່ອງອັນນັ້ນດອກ ເລື່ອງແກງຂຽດ. ແກງຂຽດ? ໂດຍ. ເອົາແລ້ວ ຟັງບໍ່ຂຶ້ນແທ້ນີ້ ເລື່ອງ ໂດຍ ແກງຂຽດ. ແກງຂຽດ ແລ້ວບັດນີ້ເຮົາຫາ ຜົວລະເວົ້າວ່າເຮົາຫາກິນເຂົ້າບໍ່ເອີ້ນອ້າຍ. ສິ່ງມື້ນັ້ນຫາກາງຄືນ ແລ້ວເຮົາຫາໄປກັນແມງຂະໜູນ ໄປກັນແມງຂະໜູນມາ ແລ້ວບັດກາງເວັນ ແລ້ວໄປຫາຂຸດຈິດລໍ ບັດໄດ້ຂຽດມາ ແລ້ວກໍມາແກງ ແກງແລ້ວກໍກິນເຂົ້າ ບໍ່ໄດ້ເອີ້ນຜົວ. ຜົວແລ້ວກໍເລີຍວ່າ ກິນເຂົ້າກໍບໍ່ເອີ້ນວ່າ ຄົງເຮົາຫາຕຳແຈ່ວຫັ້ນນະ ຕຳແຈ່ວຊິແກງຂຽດນະອ້າຍ. ກໍເຫັນຢູ່ ຜົວລຸກມາກິນນ້ຳຫັ້ນ ລຸກມາກິນນ້ຳແລ້ວຜົວລະລົ້ມນອນລົງອີກ ລົ້ມນອນລົງອີກ ແລ້ວກໍນອນ ກໍຂໍອະນຸຍາດອ້າຍ ແບບນອນກາຍໜ້າຜາກນີ້ນະ ຫາກແຕ່ຕາກໍບໍ່ໄດ້ຫຼັບແຈບດອກ. ແບບຄືຄົນນອນຄິດນີ້ບໍ່? ໂດຍ ແບບເພິ່ນນອນກັບລູກເພິ່ນນະ. ກະຄັນແບບວ່າຄົນບໍ່ອັນນັ້ນກະເຫັນຢູ່ເມຍແກງຂຽດກະລຸກມາກິນນຳກັນກະໄດ້ຫັ້ນນະອ້າຍ ບໍ່ຕ້ອງວ່າໃຫ້ເອີ້ນຫັ້ນນະ. ກະເຮົາກໍຍອມຮັບອີ່ຫຼີວ່າບໍ່ໄດ້ເອີ້ນອ້າຍ. ແກງຂຽດ ຫາກແຕ່ວ່າແບ່ງລູກຖ້ວຍໜຶ່ງ ຜົວຖ້ວຍໜຶ່ງ ເພາະວ່າລູກບັດແຍກເດ້. ແກງຂຽດນະ ໃຜເປັນຄົນໄປຫາ? ເຮົາ. ເຈົ້າເປັນຄົນໄປຫາເນາະ? ໂດຍ. ແລ້ວມານີ້ເຈົ້າເປັນຄົນແກງອີກ? ໂດຍ. ແລ້ວກະກິນເຂົ້າກະບໍ່ເອີ້ນຜົວ ເຫັນຜົວນອນຢູ່ອ້າຍ. ກໍບໍ່ໄດ້ເອີ້ນ ແລ້ວກະຜົວນີ້ກະໄລ່ໜີບາດນີ້ ໜີເດີວ່າ ບັດເຮົາກຳລັງກິນເຂົ້າຢູ່ນະ ຫາກເຂົ້າຫາວ່າກິນຢູ່ນີ້ ເຮົານະ ຄົງເຫັນຜົວກັບລູກນອນຢູ່ໃນຫັ້ນເດ້. ແລ້ວກໍແບບວ່າບໍ່ຢາກເອີ້ນແດ່ ເຫັນຜົວນອນຫັ້ນນະ ຫາກແຕ່ລາວວ່າລາວນອນບໍ່ຫຼັບ ເຮົາວ່າຄັນນອນບໍ່ຫຼັບຄືບໍ່ລຸກມາກິນ ເຮົາວ່າ. ເວລາໃດນະ ກິນເຂົ້າ? ກາງເວັນນີ້ແຫຼະອ້າຍ. ຕອນທ່ຽງຮ້ອນໆແບບຊີ້ບໍ່? ໂດຍ ຕອນທ່ຽງ. ກໍບໍ່ໄດ້ເອີ້ນຜົວອີ່ຫຼີອ້າຍ ຫາກແບ່ງ ທາງແບ່ງ. ແຕ່ວ່າໄປຫາຢູ່ຫາກິນນີ້ຄືເຈົ້າເນາະ? ໂດຍ. ແລ້ວກໍມາເຮັດກິນອີກ? ໂດຍ. ຜົວເອົາລູກ? ໂດຍ. ແລ້ວບັດນີ້ເວລາເຮັດກິນນັ້ນ ວ່າຕິວ່າບໍ່ໄດ້ເອີ້ນ? ໂດຍ. ແລ້ວກໍຜົວກໍວ່າ ໜີເດີວ່າ ສອງເທື່ອອ້າຍ ຜົວເວົ້າ. ອໍ ແບບວ່າໄລ່ນ້ອງຫັ້ນບໍ່? ໜີເດີ ໂດຍ ແບບຊີ້ບໍ່? ໂດຍ. ແລ້ວກໍຍັງນັ່ງກິນເຂົ້າຢູ່ ກໍຍັງເຫັນລາວເວົ້າອີກຫັ້ນນະ ໜີເດີວ່າ ເຮົາກໍເລີຍວ່າ ກິນເຂົ້າກໍບໍ່ອີ່ມຊ້ຳ ໜີກໍໜີວ່າ ກໍໄປອຸ້ມເອົາລູກນຳລາວ ລາວກໍເລີຍວ່າ ບໍ່ອຸ້ມໄປກໍຢ່າວ່າ ບັກນີ້ຂ້ອຍບໍ່ໄລ່ມັນ ລາວວ່າ ຂ້ອຍໄລ່ແຕ່ເຈົ້າຫັ້ນ ລາວວ່າຫັ້ນນະອ້າຍ. ກະເຮົາກະເມືອເລີຍມື້ນະ ອຸ້ມເອົາລູກເມືອ ກະບໍ່ໄດ້ຮອດບ້ານຊ້ຳ. ຜິດກັນຢູ່ນີ້ບໍ່? ໂດຍ. ແລະເຈົ້າອຸ້ມມັນລູກເມືອເຮືອນພຸ້ນ? ໂດຍ. ກະບໍ່ທັນໄດ້ຮອດ ຮອດແຕ່ເຮືອນນ້ອງປາ. ພໍດີນ້ອງໝໍວ່າຊິໄປໃສວ່າ ຊິເມືອບ້ານວ່າ ບ່າວໜຸ່ມໄລ່ໜີວ່າ ນ້ອງໝໍກໍເລີຍບອກໃຫ້ຫຼົບ ຫຼົບມາກໍໄປຢູ່ເຮືອນນ້ອງໝໍຈົນຄ່ຳ. ມື້ນັ້ນນະ ກ່ອນຊິວ່າໄດ້ປະໄດ້ຮ້າງກັນກະ ຫາກແຕ່ວ່າກະກ່ອນໜ້ານີ້ກະມີເລື່ອງກັນແລ້ວ ເວົ້າເລື່ອງຂໍອະນຸຍາດນຳອ້າຍ ແບບວ່າລາວຖ່າຍນະ ອ້າຍເວົ້າຄວາມຂີ້ດຽດ ແບບຖ່າຍບໍ່ລ້າງ ແລ້ວເຮົາກໍໄດ້ເວົ້າອີ່ຫຼີ ອ້າຍເວົ້າກັບລາວນະ ມື້ນັ້ນກໍໄປຫາໜໍ່ໄມ້ມາແກງ ກະພາດຽວກິນເຂົ້າ ອ້າຍກະຊິຕັກນ້ຳ ບັດນີ້ກິນເຂົ້າແລ້ວ ແລ້ວກະໂພດເລີຍໜຸ່ມວ່າຖ່າຍກໍບໍ່ລ້າງ ເຮົາວ່າ. ຖ່າຍນີ້ຄືເຂົ້າຫ້ອງນ້ຳນີ້ບໍ່? ໂດຍ ແບບ ແມ່ນ ແບບຖ່າຍໜັກຫັ້ນນະອ້າຍ. ອໍ ແລະ ແບບຂີ້ບໍ່ລ້າງຫັ້ນນະ. ເອົາແບບ ເອົາງ່າຍໆ ເລື່ອງຕົງໆເລີຍ ໂດຍ ຄືບໍ່ລ້າງຫັ້ນແຫຼະເນາະ. ໂດຍ ຂີ້ໃສ່ແລ້ວບໍ່ລ້າງບາດນີ້ ແຕ່ວ່ານ້ຳນີ້ມັນນ້ຳຍ້ອມເດ້. ແລ້ວເຮົາລະຍອມບໍ່ທັນ ຍອມມາໝ່ອງລ້າງຖ້ວຍແດ່ ຍອມໝ່ອງອາບນ້ຳແດ່. ຈັກຊິຫ້ອງນ້ຳແດ່ບໍ່? ໂດຍ ແລ້ວກໍ ຫຼາຍໝ່ອງເນາະ. ໂດຍ ບັດມື້ນະບັດໄປຫາກິນແດ່ອ້າຍ ມາແລ້ວກໍວ່າ ອ້າວ ບັດໜ້າຈັ່ງຊິຕັກນ້ຳເຂົາວ່າ ບັດນີ້ຜົວບັດບິດທ້ອງຖ່າຍ ແທນທີ່ກະຍອມນ້ຳກໍໄດ້ ຍອມນ້ຳກ່ອນເຮົາຊິຖ່າຍຫັ້ນນະ ກໍໄດ້ທ້ວງຜົວວ່າ ໂພດລີ້ນອນນຸ່ມ ວ່າຖ່າຍກໍບໍ່ລ້າງ ວ່າຕໍ່ໄປຢ່າເຮັດແບບນີ້ເດີວ່າ ຕາຍໄປເຈົ້າກໍຢ່າເຮັດ ໄປຢູ່ໃສກໍຢ່າເຮັດ ເຮົາກໍເວົ້າອີ່ຫຼີອ້າຍ. ແລ້ວຜົວກໍເລີຍວ່າ ກໍຢ່າ ວ່າຢ່າສໍ້ຂ້ອຍ ຂ້ອຍບໍ່ຢາກລ້າງກໍເລື່ອງຂອງຂ້ອຍ ລາວວ່າ. ເຮົາວ່າ ເອີ ບອກລ້າງແລ້ວ ຂໍຜູ້ຊິຕັກນ້ຳເຂົາ ບັດເຮົາເໝັນ ເຮົາລະວ່າແບບນີ້. ອ້າວ ເຈົ້າບໍ່ຢາກເຮັດແລ້ວກໍຢ່າ ລາວວ່າ. ອ້າວ ຄັນບໍ່ ຂ້ອຍບໍ່ເຮັດ ໃຜຊິເຮັດ ເຮົາວ່າ. ອ້າຍ ແລ້ວລາວກໍໂດດລຸກມາກະທຳຊ່ວງເຮົາໂລດ. ອໍ ມີຕີທຳອີກ? ໂດຍ ຈົນໄດ້ໃບໝູກັບເງິນ 500,000. ກ່ອນໜ້າບໍ່ນີ້ນະ? ໂດຍ ກ່ອນຊິປະກັນນີ້. ກ່ອນຊິປະນີ້ຄືກິນໝູອີກແລ້ວ? ໂດຍ. ກັບເງິນ 500,000 ກີບ? ໂດຍ. ປາ ສິ່ງວ່າໃບໝູມື້ນີ້ເນາະ ຕອນເຊົ້າ ຕອນແລງຫຼົບອອກມາ ລາວກໍຖາມເຮົາອີກ ແບບວ່າຄວາມໝາຍແບບວ່າລາວທ້າຫັ້ນນະ. ແບບວ່າເອົາອີກໂຕໜຶ່ງບໍ່ ລາວວ່າ. ເຮົາກໍ ເສຍໂຕໜຶ່ງກໍຍັງຊິທ້າເອົາຄືນອີກ. ໂດຍ ເຮົາວ່າ ເອີ ຄັນເຈົ້າຊິເສຍໃຫ້ສອງໂຕ ຂ້ອຍກໍກິນ ເຮົາວ່າ. ເອີ. ໂອ້ ເລື່ອງລາວນີ້. ແຕ່ວ່າຕອນນັ້ນຫາ ກໍຄິດວ່າມັນຊິຈົບຊິຫຍັງກັນຫັ້ນນະ ແລ້ວບັດນີ້ລາວບັດ ກິນໝູກິນຫຍັງແລ້ວກ່ອນໜ້າເນາະ. ໂດຍ ມາເຮັດອີກບັດນີ້. ໂດດທຳຊ່ວງເຮົາກໍເຈັບ ກໍພໍດີສາມມື້. ໝ່ອງຂ້າງໃດເນາະ? ຂ້າງນີ້ແຫຼະ. ຕີນເຮົານີ້ບໍ່ທຳບໍ່? ໂດຍ ຕີນລາວນີ້ແຫຼະ. ລົ້ມບໍ່ເຈົ້າກະ? ເອີ ລົ້ມໃສ່ກັບ ມັນມີໂຕະເດ້ ໝ່ອງເຮົາປົງຖ້ວຍເນາະ. ຢູ່ໃນຖານຂ້າງໃນຫ້ອງຄົວບໍ່? ໂດຍ. ໂດດໃສ່ເລີຍ? ໂດຍ ໂດດ ລາວບັດນອນເດ້ ນອນກັບລູກ ແລ້ວເຮົາເວົ້າບໍ່ຢາບໍ່ເຊົາ ລາວເລີຍໂດດມາແລ້ວກໍທຳໂລດ ອ້າຍ ເວົ້າຂໍອະນຸຍາດເຈົ້າ ທຳຊ່ວງ ເຮົາກໍຍອບລົງກັບໝ່ອງ ລາວລະວ່າ ເອີ ເຮັດສ່ຳນີ້ກໍເຮັດອອຍ ສ່ຳອອຍປະ ເຮັດສ່ຳນີ້ກໍເຮັດເຈັບຊິດອກ ລາວເວົ້າ ກໍນ້ຳຕາພຸກໆ ອ້າຍ ເຮົາເຈັບ. ບໍ່ ມັນ ລາວວ່າລາວເຮັດ ເຈັບ ເຮົາກໍບໍ່ໜ້າເຮັດເນາະ ໂດຍ ເຮົາຢູ່ນຳກັນ ແຕ່ເວົ້າຊື່ມັນກໍຜິດພໍແຮງເດ້. ໂດຍ. ບໍ່ເຖິງກັບລົງໄມ້ລົງມື ມັນກໍສຸດແລ້ວເນາະ. ກໍຈົນໄດ້ໄໝກັນຫາ ຕັ້ງແຕ່ກ່ອນສົງການແຫຼະ ຫາກໍມາເສຍມື້ຂຶ້ນເຮືອນນ້ອງໝໍນີ້. ໝູກັບເງິນ 500,000 ໃຫ້ອ້າຍ. ໂດຍ ໂດຍ. ບັດນີ້ບັດຊິມາປະກັນອີ່ຫຼີ ບັດມາປະຍ້ອນແກງຂຽດ. ປະຍ້ອນແກງຂຽດ? ໂດຍ ວ່າເມຍຫາກິນເຂົ້າບໍ່ເອີ້ນ. ແກງຂຽດຫຍັງນະ? ຂຽດນານີ້ແຫຼະອ້າຍ. ຂຽດນາ ຂຽດນ້ອຍ ຂຽດຫຍັງເຮົານີ້ບໍ່? ໂດຍ. ອໍ ແກງຂຽດເປັນເຫດເນາະ. ໂດຍ. ໂອ້ໂຫ. ຫາກບໍ່ແມ່ນໄດ້ຊິວ່າ ເອີ ວ່າໄລ່ມື້ນີ້ແຫຼະເຮົາຊິປະກັນໂລດ ຫາກບໍ່ແມ່ນອ້າຍ. ແຕ່ກ່ອນໜ້ານີ້ກໍລາວເຄີຍໄລ່ເຮົາໜີ. ແຕ່ຕອນຍັງບໍ່ທັນໄດ້ມີເຮືອນນີ້ນະ ແຕ່ຕອນຢູ່ໃນກະຕ໊ອບນີ້ ກໍແບບວ່າກາງເວັນລາວນອນຫັ້ນນະ ເຮົາກໍຫາກວາດຂີ້ເຫຍື້ອຈູດຫັ້ນລະ ຊິແມ່ນວ່າຫງຸດຫງິດຫັ້ນນະ ແບບລາວນອນຫັ້ນນະ. ຢາກຮ້າຍ. ໂດຍ ແລ້ວກໍຈັກຈັບອີ່ຫຍັງແກງ. ເອີ. ກໍຈັກລາວຈັບອີ່ຫຍັງແກງໃສ່ຫັ້ນນະ ແລ້ວບັດນີ້ລາວກໍເລີຍວ່າ ໜີເດີວ່າ ເຮົາກໍເລີຍວ່າ ກະຖຽງລາວ ເຮົາກະ ເຈົ້າຫັ້ນໜີ ເຮົາວ່າ ຫາກກໍບໍ່ໄດ້ເວົ້າດອກວ່າດິນນັ້ນດິນນີ້ ເພິ່ນຊື້ໃຫ້ຜູ້ນັ້ນຜູ້ນີ້ຫັ້ນນະ ມີແຕ່ກໍເລີຍວ່າ ເອີ ເຈົ້າຫັ້ນໜີ ລາວວ່າ ເອີ ອັນນີ້ບໍ່ແມ່ນດິນພໍ່ດິນແມ່ເຈົ້າຊື້ໃຫ້ ລາວວ່າ ລາວວ່າແບບນີ້. ກະເຊີຍໄປ ເຮົາກໍໜີ ເອົ້າ ວ່າຂໍອະນຸຍາດກໍໄດ້. ໂດຍ ຮັບກໍໄດ້ເນາະ ຢ່າວ່າມີວຽກມີງານເນາະ ເນາະ ເລື່ອງເປັນເລື່ອງກໍໄຕ່ຕອງເບິ່ງແລ້ວກໍ ໂດຍ. ທັງເຮັດຢູ່ເຮັດກິນ ບໍ່ເອີ້ນກິນເຂົ້ານີ້ກໍຜິດອີກເນາະ. ໂດຍ. ອັນນີ້ກໍທາງຫ້ອງນ້ຳອີກ. ໂດຍ. ໂອ້ ບໍ່ໄດ້ແລ້ວນີ້ພີ່ນ້ອງເອີຍ. ແລະມື້ນະກໍອ້າຍແກງໜໍ່ໄມ້ ກໍນັ່ງສາດພື້ນດຽວກັນ ກັບຜົວຍັງໃຫ້ເອີ້ນ ຜົວຫານັ່ງປະມານເຈົ້ານີ້ແຫຼະ ນັ່ງສູບຢາ ເຮົາກໍນັ່ງນີ້ ແລ້ວກໍລູກກໍຫຼິ້ນຢູ່ຫັ້ນ ກໍຖ້ວຍແກງໜໍ່ໄມ້ກໍຢູ່ນີ້ ກະຍັງເວົ້າວ່າກິນເຂົ້າກໍບໍ່ເອີ້ນ ຍໍມາໃສ່ຕໍ່ໜ້າແຫຼະນະອ້າຍ. ໂດຍ ບັດນີ້ອັນບໍ່ຊຽງຖາມນີ້ແບບ ອັນນ່າ ຫຼັງຈາກແບບລາວຖີບລາວຫຍັງ ເຈົ້າກໍບໍ່ໄດ້ສູ້ບໍ່ໄດ້ຫຍັງບໍ່? ບໍ່ໄດ້ສູ້ ແບບລາວຖີບເຮົາແລ້ວເຮົາກໍເຈັບ ແລ້ວກໍຂົມທ້ອງເມືອ ກໍຍ່າງອອກແຕ່ເຮືອນເມືອເລີຍ. ບໍ່ໄດ້ຖຽງ ບໍ່ໄດ້ຫຍັງ ບໍ່ໄດ້ເວົ້າຫຍັງເລີຍເນາະ. ໂດຍ. ຕອນນັ້ນຕອນຍ່າງເມືອນະ ເມືອກັບລູກບໍ່? ບໍ່ ລູກນອນຢູ່ນຳລາວ ເພາະລູກເຮົານອນເດ້ຕອນນັ້ນ. ເອີ ເຈົ້ານະຍ່າງເອົາຕົວລອດກ່ອນເນາະ. ໂດຍ ຄັນຊິເວົ້າກະ ຍ່າງເມືອໃສ່ຜູ້ໃຫຍ່ເດ້ ແບບເມືອໃຫ້ເພິ່ນໄປໃໝ່ເດ້ອ້າຍ. ລາວອັນບໍ່ໄດ້ຫຼິ້ນດາຫຼິ້ນຫຍັງບໍ່? ກະອັນນີ້ກະບໍ່ຮູ້ ຫາກແຕ່ກະເພາະອັນນັ້ນຢູ່. ເຊັ່ນວ່າເນາະ. ໂດຍ. ເອີ ແຕ່ວ່າເລື່ອງມີຜູ້ແຊບຜູ້ສາວ ຫຼືວ່າທາງນ້ອງນີ້ມີຜູ້ບ່າວຈັ່ງຊີ້ນີ້ມີຢູ່ບໍ່? ສອງຝ່າຍ ບໍ່ໄດ້ມີບໍ່? ໂດຍ ບໍ່ໄດ້ມີ ແລ້ວກໍບໍ່ເຄີຍຖຽງກັນເລື່ອງນີ້ອີກ. ວ່າມັນ ໜຶ່ງມາບັນຫາມັນກໍຄືແຄ່ນີ້ໜຶ່ງຫັ້ນນະ. ໂດຍ. ແຕ່ວ່າທາງເຖົ້າແກ່ໃນໂຮມນີ້ເພິ່ນກໍອົບຮົມເຕືອນແລ້ວເນາະ. ໂດຍ ເພິ່ນເຕືອນຫຼາຍເທື່ອແລ້ວ ແລ້ວບັດນີ້ເທື່ອນີ້ແຫຼະເພິ່ນບໍ່ບອກບໍ່ສອນ. ແມ່ນ ເພິ່ນກໍຈັ່ງຊັ້ນຢູ່ແລ້ວ. ໂດຍ ແບບມັນຫຼາຍເທື່ອແລ້ວເດ້ ແຕ່ກີ້ກໍຄົງຄາດໝາຍແລ້ວເດ້. ໂດຍ. ແຕ່ວ່າໄລ່ເຮົາໜີຫາ ຕອນນັ້ນເຮົາກໍຫຼີກເອົາ ຫຼີກເອົາ ແລ້ວບັດນີ້ເຫິງໆມາແລ້ວຜົວເວົ້າອີກ ກໍໄລ່ໜີອີກ ແລ້ວໄລ່ໜີອີກ ແລ້ວເຮົາກໍເລີຍວ່າ ເອີ ໜີກໍໜີ ບັດແບບວ່າໜີກໍໜີ ແບບເວົ້າແຕ່ປາກ ແລ້ວເຮົາບໍ່ໄປຈັກເທື່ອຫັ້ນນະ ແລ້ວລາວກໍເລີຍວ່າ ເອີ ຊິໜີກໍບໍ່ເຫັນໜີຈັກເທື່ອ ລາວວ່າ ອ້າຍ ແບບນີ້ລາວກໍເຄີຍເວົ້ານະ. ກະຈົບ ຕ່າງຄົນຕ່າງໄປບາດນີ້ເນາະ. ໂດຍ. ເຫຼືອແຕ່ອະດີດ ບັດນີ້ທາງນີ້ໄດ້ສະ ທາງບ້ານເຮືອນຊານຈັ່ງຊີ້ແຫຼະ ທາງບໍ່ໜຸ່ມລາວບໍ່ໄດ້ພົວພັນຫຍັງ ບໍ່ໄດ້ເວົ້າຫຍັງບໍ່? ລາວບໍ່ໄດ້ເວົ້າ. ມື້ນະຫາກ່ອນລາວຊິເມືອເນາະ ລາວມີແຕ່ວ່າແບບຄົງມີຜູ້ໃຫຍ່ເດ້ມາໃນນີ້ ລາວວ່າຂໍແຕ່ລົດ ລາວວ່າ ເຮົາກໍໃຫ້ລາວເລີຍລົດ. ອໍ ລົດຈັກທີ່ ບ່າວຈັນ ທາງບ່າວຈັນຊື້ໃຫ້ຕອນນັ້ນບໍ່? ໂດຍ. ບໍ່ໄດ້ຂີ່ເນາະ. ໂດຍ. ລາວກໍບໍ່ໄດ້ເວົ້າດອກເລື່ອງເຮືອນເລື່ອງດິນເລື່ອງດອນ ລາວວ່າຂໍແຕ່ລົດ ລາວວ່າ ລົດນີ້ຂ້ອຍເອົາ ລາວວ່າ ເຮົາວ່າ ເອີ ເອົາກໍເອົາ ເຮົາ. ເດັດຂາດເລີຍບັດນີ້ເນາະ. ໂດຍ. ບໍ່ແມ່ນມື້ສອງມື້ນີ້ມາຢູ່ນຳກັນອີກບໍ່ຈະ? ບໍ່ ບັດນີ້ເນາະ ຄັນວ່າລົບເອົາກັນອີກ ບັດນີ້ໜ້ານາຍເພິ່ນກໍປະເຮົາບັດນີ້ ແບບມັນຫຼາຍເທື່ອແລ້ວເດ້. ອໍ ມັນກໍຊິເວົ້າໄປອີກແນວໜຶ່ງເນາະ. ໂດຍ. ຄັນວ່າລາວມາ ບັດນີ້ເຮົາເອົາອີກ ກະຊິຂ້າຊິຕີກໍແລ້ວແຕ່ບ່າວໜຸ່ມ ເຮົາກໍແລ່ນໃສ່ໃຜບໍ່ໄດ້ ບໍ່ມີໃຜຮັບແລ້ວ ເພິ່ນປະມາແລ້ວເດ້ ໜ້ານາຍ. ເພາະວ່າທາງຜູ້ຫຼັກຜູ້ໃຫຍ່ນີ້ເພິ່ນປະແລ້ວເນາະ. ໂດຍ. ເພິ່ນບໍ່ເວົ້າໄດ້ເນາະ ຄັນຊິເວົ້າ. ໂດຍ. ອ້າຍເນາະ ມີແຕ່ເລີ່ມຕົ້ນຊີວິດໃໝ່ຫັ້ນແຫຼະເນາະ. ໂດຍ. ນີ້ກໍທາງແມ່ນ້ອງເບິ້ນກໍເປັນແມ່ຮ້າງຄືກັນ ອັນນັ້ນກໍເນາະ. ໂດຍ. ແມ່ນ້ອງວອນກໍເປັນແມ່ຮ້າງ. ແມ່ນ້ອງວອນກໍເປັນແມ່ຮ້າງ ແມ່ນ້ອງເບິ້ນກໍເປັນແມ່ຮ້າງ. ໂດຍ. ຕາມມາເຂົາເຈົ້າເນາະ. ໂດຍ. ແມ່ຮ້າງລູກໜຶ່ງເບິດເລີຍ. ໂດຍ. ແລ້ວກໍເອື້ອຍກົກກໍເປັນແມ່ຮ້າງອີກ. ແມ່ຮ້າງສີ່ຄົນ. ໂດຍ. ລູກໜຶ່ງບໍ່ຜູ້ນັ້ນກະ? ສອງ. ສອງ. ໂດຍ. ແມ່ນ້ອງວອນຫາໄດ້ຜົວແລ້ວ ລາວກໍເປັນຮ້າງຫຼາຍປີ. ແຕ່ວ່າເປັນຮ້າງຫຼາຍປີແລ້ວເນາະ. ໂດຍ. ແຕ່ວ່າເທົ່າທີ່ຮູ້ມາກໍຄືຮ້າງນີ້ສອງສາມແລ້ວດຽວນີ້ເນາະ. ໂດຍ. ອັນນີ້ເປັນພີ່ນ້ອງກັນແທ້ໆນີ້ກໍເນາະ. ໂດຍ. ແບບເອົາລູກເອົາຜົວ ແລ້ວກໍຄືເອື້ອຍກົກກະລາວເອົາຜົວ ແລ້ວກໍແບບແຕ່ກີ້ກໍແບບມີປ້າຄົນໜຶ່ງໄດ້ຮັບໄປລ້ຽງເດ້. ໂດຍ ໂດຍ. ໂອ້ ເນາະ ເອົາເນາະ ຮ້າງທັງເອື້ອຍທັງນ້ອງ ພີ່ນ້ອງເອີຍ ເນາະ. ເອົາ ກໍຄືວ່າ ຄືເວົ້າຫັ້ນແຫຼະ ມັນເຊື່ອໃນບຸນໃນທຳ ເຊື່ອໃນສິ່ງທີ່ເຮົາສ້າງ ບຸນວາສະໜາຢູ່ໄດ້ສ່ຳໃດກໍສ່ຳນັ້ນ. ໂດຍ. ຄາດຊິໄດ້ຢູ່ກໍບໍ່ໄດ້ຢູ່ ຄາດຊິບໍ່ເປັນຕາຢູ່ກໍໄດ້ຢູ່. ໂດຍ. ເພິ່ນວ່າຫັ້ນແຫຼະເນາະ ອີ່ຫຍັງກໍແລ້ວແຕ່ ກະແບບວ່າເຮົາກໍບໍ່ໄດ້ໄລ່ເດ້ອ້າຍ ແບບວ່າບໍ່ໄດ້ໄລ່ລາວເມືອໄດ້ວ່າ ອັນນີ້ເຮືອນເປັນຂອງຂ້ອຍ ຈັ່ງຊີ້ກໍບໍ່ໄດ້ເວົ້າອ້າຍ. ແບບງ່າຍໆ ແບບວ່າເຫຼືອຄວາມອົດທົນຫັ້ນນະ ແຕ່ກ່ອນກໍອົດ ແບບວ່າບໍ່ຢາກໄປຢາກຮ້າງ. ກໍແມ່ນຢູ່ ບາງຄົນວ່າ ເອີ ແຕ່ກີ້ເປັນຫຍັງຄືອົດຢູ່ນຳກັນໄດ້ ພໍມີເຮືອນຫຼັງໃຫຍ່ຫຼັງໂຕແລ້ວ ເປັນຫຍັງຄືອົດຢູ່ນຳກັນບໍ່ໄດ້ ກະມັນຫຼາຍມາແຕ່ພຸ້ນແຕ່ພີ້ ກະເກັບມາໃສ່ ຄັນຊິເວົ້າກໍມັນສະສົມເນາະ. ໂດຍ. ອີກຢ່າງຕອນນັ້ນເຮົາກໍບໍ່ທັນໄດ້ມີລູກມີເຕົ້າເດ້ ບັດນີ້ ບັດນີ້ເຮົາມີລູກມີເຕົ້າກໍຄິດອີກແບບໜຶ່ງ. ແມ່ນໆ ເນາະ ເຂົ້າໃຈ ເຂົ້າໃຈ. ເອົາ ຫັ້ນແຫຼະເນາະ ກໍຈັກຊິຖາມຫຍັງເລີຍພີ່ນ້ອງເນາະ ເພາະວ່ານ້ອງເພິ່ນກໍເລົ່າມາເບິດແລ້ວ ມີແຕ່ເລີກລາພາຈາກກັນ ແລ້ວກໍມີແຕ່ວ່າເຮົາເລີ່ມຕັ້ງຖານໃໝ່ແລ້ວບັດນີ້ເນາະ. ໂດຍ. ຕັ້ງຊີວິດໃໝ່ ອັນນ່າ ທາງນ້ອງອາຍຸເທົ່າໃດດຽວນີ້? ກໍບໍ່ຈື່ ປະມານ 30 ປາຍພຸ້ນແຫຼະ ເຮົາບໍ່ຈື່. 30 ມີນ້ອງບໍ່? ມີນ້ອງຢູ່ສາມຄົນ ນ້ອງກັບຜູ້ໜຶ່ງກໍອາຍຸ 20 ປາຍ. ໂອ້ຍ ຄັນ 30 ປາຍເປັນເອື້ອຍບໍ່ຊຽງໄດ້ຊະ. ປະມານນັ້ນແຫຼະ ເຮົາບໍ່ຈື່. ເພາະວ່ານ້ອງເຮົາຜູ້ໜຶ່ງນະກໍ 20 ປາຍປີເດ້ ມີນ້ອງສາມຄົນ. ຫາກແຕ່ນ້ອງເຮົາບັດຄົນສູງ ເຮົາບັດຄົນຕ່ຳ. ນ້ອງສາມຄົນນະມີແຕ່ຜູ້ສູງລື່ນໝົດ. ກໍຊິມີແຕ່ຖາມແຕ່ທາງຝ່າຍດຽວນີ້ແຫຼະພີ່ນ້ອງ ທາງຝ່າຍນັ້ນເຮົາຊິບໍ່ຖາມ ເພາະວ່າເພິ່ນມັນກໍເດັດຂາດເດ້ເນາະ. ໂດຍ. ຖ້າຖາມພື້ນມາມັນກໍບໍ່ມີປະໂຫຍດຫຍັງ ເພາະເພິ່ນຈົບກັນ ສີກໃບຮັບຕ້ານກັນເລີຍ. ໂດຍ. ກິນງົວມື້ນັ້ນກໍເຊີນທັງເພິ່ນໄປກິນນຳ ກໍເພິ່ນບໍ່ໄປ. ເຊີນຜູ້ຫຼັກຜູ້ໃຫຍ່ທັງເພິ່ນຫັ້ນນະ ກໍເພິ່ນບໍ່ໄປຮ່ວມເດ້. ເອົາ ເອົາໄດ້ເນາະ ຕາມນັ້ນແຫຼະຊະເນາະ. ໂດຍ. ມີແຕ່ວ່າຜ່ານໄປແລ້ວກໍເລີ່ມໃໝ່ເນາະ ເບິ່ງລູກເຕົ້າຫັ້ນແຫຼະບາດນີ້ເນາະ. ໂດຍ. ບໍ່ຊຽງກໍຊິເດີນທາງຂຶ້ນເຊໂປນກ່ອນບາດນີ້. ໂດຍ. ຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ໂດຍ. ນີ້ແຫຼະເນາະ ມີຫຍັງກໍເອີ້ນໃສ່ນ້ອງໝູຫັ້ນແຫຼະ ໃກ້ຢູ່ເນາະ. ໂດຍ. ເຮືອນຊານກໍລັອກປະຕູໄວ້ເນາະ. ໂດຍ. ເພື່ອຄວາມປອດໄພຢູ່ກັບລູກສອງຄົນຊ້ຳ. ທາງອອກທາງເຂົ້າ ປິດຕອກປະຕູໄວ້ເຈັບດີເນາະ. ໂດຍ. ໂອ້ຍ ຕາມນັ້ນແຫຼະເນາະ. ໂດຍ. ເອົາ ຕາມນັ້ນເດີຊະນ້ອງເດີ. ໂດຍ. ມີແຕ່ວ່າບໍ່ຊຽງຊິເດີນທາງກ່ອນບາດນີ້ເນາະ ເພື່ອຮອດກັນ ໂດຍ ຢ້ານຄ່ຳພຸ້ນແຫຼະພີ່ນ້ອງເອີຍ. ທາງທີມງານກໍເຂົ້າມາອັບເດດຖາມພູດຄຸຍຢ້ຽມຢາມນຳກັນຫັ້ນແຫຼະ. ໄປຊະ ຕາມນັ້ນເດີນ້ອງເດີ. ໂດຍ. ເອົາ ຢູ່ດີມີແຮງເນາະ. ໂດຍ ສະບາຍດີ ຢູ່ດີມີແຮງ ໂດຍ ເດີນທາງປອດໄພເດີ. ໂດຍ ໂດຍ. ອ້າຍເອົາອັນນີ້ກ່ອນ ເຮົາຊິເອົາໃຫ້ ໝາກມ່ວງນີ້ກິນນຳທາງ. ມ່ວງ ມ່ວງຄຳນີ້ເດ້. ແມ່ນບໍ່ເນາະ ບາດນີ້ຊິບໍ່ແລ່ນເຂົ້າຫ້ອງນ້ຳຊະບໍ່? ສູ່ເຂົາອ້າຍຫວຽດກິນເມື່ອກີ້ນີ້ກະ. ເອົາ ຂອບໃຈຫຼາຍໆເນາະ. ໂອ້ ຄັກເດ້ນີ້ມ່ວງນີ້. ໂດຍ. ກິນນຳ ພໍໄດ້ກິນ. ໂອເຄ ໂອເຄ ເອົາ ຂອບໃຈ ຂອບໃຈ. ໂດຍ. ເອົາ ໝາກມ່ວງໄຂ່ແລ້ວເນາະ. ໂດຍ. ໂອ້ ດີແລ້ວ ເອົາໄປແຊງຂອງໃໝ່ນີ້. ໄດ້ ໄປ ຕາມນັ້ນເດີນ້ອງເດີ. ແດດແທ້ນີ້ເນາະ ແດດຮ້ອນເອົ້າ. ນ້ຳໃນນີ້ກໍຍັງສູບຢູ່ເນາະ. ຍັງບໍ່ໄດ້ມີໄຫຼປຸ້ມໄຫຼຫຍັງໃສ່ບໍ່ຊະເນາະ? ແຕ່ກ່ອນຫາໃສ່ແລ້ວ ແລ້ວບັດນີ້ມັນຊອດ. ໃສ່ແລ້ວຊອດໄຫຼບໍ່ລົງບໍ່? ໂດຍ ໄດ້ຕອນຕາຍນະ. ອໍ ຄັນວ່າຊື້ມາໃສ່ນີ້ກໍໄດ້ຢູ່ເນາະ. ອໍ ໂອເຄ ເພາະວ່າມີໄຟມີຫຍັງເລີຍເດ້. ເອົາ ເອົາລະພີ່ນ້ອງເນາະ ເລື່ອງລາວກໍ ຄັນຊິເວົ້າກໍເລື່ອງເຫດເລື່ອງຜົນກໍຂຶ້ນຢູ່ກັບຜົວ ຫຼືວ່າຂຶ້ນຢູ່ກັບເມຍ ສອງກ້ຳສອງຝ່າຍເນາະ. ແຕ່ວ່າເລື່ອງລາວມັນກໍຫຼາຍເທື່ອຫຼາຍທີຫຼາຍ ຕັ້ງແຕ່ຍັງບໍ່ທັນໄດ້ສ້າງພຸ້ນແຫຼະພີ່ນ້ອງເອີຍ ສ້າງສາເລື່ອງຊານ ຊານລານແປ້ນຫຼັງນີ້ເນາະ. ຜິດກັນແຕ່ໃດມາ ຈົນຮອດປັດຈຸບັນໃນຕອນນີ້ກໍນີ້ແຫຼະເນາະ ບ້ານເຮືອນຊານກໍເດືອມມາບໆ. ໄປ ຕາມນັ້ນແຫຼະເນາະ ຊິໄດ້ເດີນທາງແລ້ວກໍລາພີ່ລານ້ອງໄປກ່ອນ. ດຽວພົບພໍ້ກັນໃນຄລິບໜ້າເນາະພີ່ນ້ອງເນາະ ເລື່ອງລາວຊິເປັນມາຈັ່ງໃດເນາະ. ຕອນນີ້ກໍເປັນແມ່ຮ້າງລູກໜຶ່ງຮຽບຮ້ອຍ ເລີກລາພາຈາກກັນເນາະພີ່ນ້ອງເນາະ. ເອົາ ພົບພໍ້ກັນໃນຄລິບໜ້າ ເປັນກຳລັງໃຈໃຫ້ທັງຜູ້ຢູ່ ແລະກະທັງຜູ້ໄປ ສາມັກຄີນຳກັນອີກຄືເກົ່າເນາະ. ສູ້ຊີວິດຕໍ່ໄປອີກພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ.